ຕຳບັກ ໃສ່ຫົວສີໄຄ ຕຳບັກຫຍຸ້ມໃສ່ຂ່າ ໃສ່ຫົວສີໄຄນຳ ໃສ່ປີກໄກ່ນຳເດີ ເອົາ. ເປັນແນວໃດ? ໂອ້ຍ ນ້ຳຕາໄຫຼ. ສະບາຍດີ. ຄິດຮອດຜູ້ບ່າວບໍ່? ບໍ່ລະ? ບໍ່. ໃສ່ມາເບິ່ງໃກ້ໆ ເບິ່ງມາຢູ່ຮົ່ມພີ້ມາ. ເບິ່ງຫັ້ນ ເບິ່ງດີໆ. ໜັງໄມ້ຕຳຕາ ໜັງໄມ້ຕຳຕາ. ແມ່ນ. ໄຄຢູ່ຊັ້ນ ວ່າຢ້ານວ່າອົກຫັກຊັ້ນດອກ. ໂອ້ຍ ອົກຫັກເຮົາກໍບໍ່ວ່ານີ້ແຫຼະ ນອນຢູ່ນັ້ນແຫຼະ. ໂອ້ ຟ້າວເດີ. ບໍ່ມີຮອດຜູ້ບ່າວ ຊິອົກຫັກໄດ້ຈັ່ງໃດ? ຢ້ານວ່າ ໂທລະສັບກໍຊິຕາຍແລ້ວຊິມີ. ມັນເປັນແນວໃດ? ບໍ່ມີຊິມ. ບໍ່ມີຊິມ ຊິມໄປຊື່ນະ. ໂອ້ຍ ຍາກຈັ່ງຊິມ. ບໍ່ໄດ້ຊື້ມັນຄ່ະ. ຮະ? ບໍ່ໄດ້ຊື້ມັນ ວ່າຊິໄປຊື້ ແຕ່ບໍ່ໄດ້ໄປຊື້ແລ້ວ ມື້ນີ້ຄ່ຳແລ້ວ. ລົງໄປຊື້ຢູ່ພຸ້ນແຫຼະ. ຊື້ໃສແຕ່ເກົ່າ ເຊໂປນບໍ່? ແມ່ນ. ໂອ້ ຫຍັງນະ? ຮະ? ໂອ້ ໂອ້ ເກືອບຫຼົບ ມື້ກີ້ນີ້ເກືອບ ໂອ້ ເກືອບງັບອັນນັ້ນ. ຕີນຍາວຊົກໃຫ້. ໂອ້ຍເນາະ ຊິຕັດກໍບໍ່ຕັດນ້ອງເນາະ ຕູ້ນ້ອຍເນາະ. ມາແລ້ວບາດນີ້ພີ່ນ້ອງເອີຍ ມາແລ້ວກໍບໍ່ໄດ້ຢູ່ຊື່ ມາແລ້ວເຮັດຫັ້ນເຮັດນີ້ເດ້ເນາະ. ໄລ່ຕະຫຼອດເນາະ. ໂອ້ຍ ນັ້ນໆ ຊື້ຢາຢອດຕາເດີນາງເດີ. ບໍ່ ບໍ່ເປັນຫຍັງ. ເອົ້າ ອີ່ຫຼີໃດ ຈັກໜ້ອຍພັດນັ້ນເປັນນັ້ນເປັນນີ້ ພັດຍາກເດ້ນະ ຕາເຈົ້າ. ບໍ່ ບໍ່ໄດ້ເປັນ. ຕາບອດຂ້າງດຽວ ພັດເອົາ ໂອ້ຍ ຊິບໍ່ໄດ້ຜົວຊະລະເນາະ. ໂອ້ ເອົາ ພໍດີທາງນ້ອງໄຊພີ່ນ້ອງເອີຍ ກະມາ ຄລິບ ຖ່າຍຄລິບ. ເປັນແນວໃດ ອັນເປີດຮ້ານໃໝ່ນະ ຂາຍດີບໍ່? ບໍ່ຮູ້ຄືກັນແຫຼະ ເພາະວ່າແມ່ເປັນຄົນຂາຍ ເຮົາບໍ່ໄດ້ເປັນຄົນຂາຍ. ບໍ່? ເອົາ ເຈົ້າບໍ່ໄດ້ຢູ່ຂາຍບໍ່ຊັ້ນນະ? ບໍ່. ແລ້ວ ເຮົາໄປໂຮງຮຽນເດ້ ຊື້ຮ້ານເຮົາ ນະ ຊື້ຮ້ານເຮົາ ຍັງເຮົາກໍບໍ່ໄດ້ຈັບເດ້. ຊື້ເຈົ້າຊື່ໆ. ແມ່ນ ຊື້ຊື່ໆເນາະ ຮ້ານນ້ອງໄຊ. ແຕ່ວ່າຍັງບໍ່ທັນໄດ້ຂາຍເອງ. ບໍ່ໄດ້ຂາຍເອງ. ຕາຍ ໂພດໂພ ແລ້ວ ຈັບເອງ. ບັດນີ້ແຫຼະ ເຮັດແນວໃດຊັ້ນ ບາງເທື່ອບັດເຈົ້າຂອງເພິ່ນເຖິງແມ່ເຈົ້າບໍ່ຢູ່ເດ້ຊະ. ເອົາ ເຂົາຂາຍແຫຼະ. ຂາຍເຈົ້າຊິທອນເງິນເປັນຢູ່ບໍ່? ອາໂກຍ ອາໂກຍ ບໍ່ວ່າຊິບໍ່ເປັນ. ອ້າວ ໂຕຍັງບໍ່ເຄີຍເນາະ. ບໍ່ເຄີຍ ຂ້ອຍຂາຍຕະຫຼອດ. ວ່າ ໄປຂາຍເຄື່ອງນ້ຳປາເດ້. ຂາຍຢູ່ຊັ້ນກໍວ່າເປັນ. ຍາມໄປງານດອງ ໄລ່ຕີເດັກນ້ອຍ ເດັກນ້ອຍມັກລັກຂະໜົມ. ໂຕນັ້ນນະ ໄລ່ຕີເດັກນ້ອຍ. ໂອ້ຍ ບໍ່ ໄລ່ເອົາຂະໜົມຂຶ້ນ. ມີຄົນທີ່ລັກຫຼາຍນີ້ແຫຼະ ເບົາ. ຢູ່ໃສ? ເພິ່ນລັກຮອດໝໍ້. ຢູ່ໃສນັ້ນນະ? ບ້ານໃດ? ຄືຂີ້ລັກ ບ້ານອັນນັ້ນ ຂີ້ລັກເປັນແທ້. ລັກຮອດໝໍ້ ລັກຮອດໝໍ້. ເຮົາຂາຍແບບພວກຂາຍຈຳເປັນ ຂາຍຂະໜົມອີ່ຫຍັງ ເພິ່ນລັກໝົດເລີຍ. ເພິ່ນລັກ. ວ່າປານນັ້ນບໍ່ເຄີຍ? ແມ່ນ ປັນປົນກັນຊັດໆເລີຍ. ຕາຍແລ້ວ ໄລ່ບໍ່ທັນ ເພິ່ນກໍເອົາໄປເລີຍແຫຼະ ປະເລີຍ. ໄລ່ບໍ່ທັນ ເຂົາຊິເຮັດຈັ່ງໃດ ເພິ່ນແລ່ນ ເຮົາຈັບໄດ້ແລ້ວ. ໂອ້ຍ ຢູ່ທາງພຸ້ນ ໃຫ້ກະເຕັກໄປຖ່າຍຕອນກາງຄືນນະ. ຂ້ອຍເຫັນຄັກແນ່ກັບຕາ. ໄປວ່າບໍ່ແມ່ນລັກ ເຮັດຈັ່ງໃດເນາະ. ເຮົາຖຽງບໍ່ເປັນນຳໃດນຳເພິ່ນ ຫວຽດ ເພິ່ນແຫຼະ. ຫວຽດນີ້ບໍ່? ຮະ? ຫວຽດນີ້ບໍ່? ຄົນລະເທິງ. ມັກລັກອີ່ຫຼີ. ຕາຍແລ້ວ ຫວຽດເພິ່ນບໍ່ລັກເນາະ. ຄົນລາວເທິງຄືກັນນີ້ ແມ່ນ ມັກລັກເຄື່ອງກັນ. ແມ່ນ. ໂອ້ຍ ເຮົາໄປຂາຍເຄື່ອງປ່າເດ້ ເຄື່ອງປ່າ ເຮືອນໂຕສອງຊັ້ນຫັ້ນເດ້. ຫຼັງສີຂຽວຫັ້ນນະ ຫຼັງໃຫຍ່ໆ ຂ້າງເຮືອນເຈົ້າຫັ້ນບໍ່? ແມ່ນ. ໄປຂາຍນຳເພິ່ນຕະຫຼອດແຫຼະຕອນນັ້ນ. ບາງເທື່ອເພິ່ນກໍໃຫ້ມື້ 20 ພັນ. ມື້ລະ 20 ພັນເພິ່ນໃຫ້. ຊ່ອຍວຽກເພິ່ນ ຊ່ອຍຂາຍເຄື່ອງ. ບໍ່ແມ່ນຊ່ອຍວຽກດອກ ຊ່ອຍຂາຍເຄື່ອງ. ເຮົາຂາຍເງິນເຮົາກໍຈັບເນາະ ຄັນກະເປົາເຮົາກໍໃຊ້ແລ້ວ ຄັນເມື່ອນັ້ນກໍເອົາໃຫ້ເພິ່ນ. ເພິ່ນກໍຂາຍຈະໝອກຈະເມັນ ຂາຍຕຳບັກຫຸ່ງອີ່ຫຍັງ. ຂ້ອຍນະເປັນຜູ້ຂາຍຂະໜົມ. ຂາຍຜູ້ດຽວຂ້ອຍກໍບໍ່ໄດ້ ສອງຄົນແມ່ຄ້າ. ຂ້ອຍແດ່ ແລ້ວກໍໝູ່ຂ້ອຍ. ບໍ່ ອັນນີ້ເພິ່ນໃຫ້ມື້ໜຶ່ງ 20 ພັນກີບ. ແມ່ນ. ພໍໄດ້ຊື້ບັດເຕີມເງິນ. ບໍ່ມີເງິນໂທລະສັບຕອນນັ້ນ ຕອນນັ້ນນະ. ແມ່ນ. ຄືວ່າພໍໄດ້ຊື້ຂະໜົມໄປຮຽນ. ແມ່ນ. ບໍ່ມີຮອດໂທລະສັບຕອນນັ້ນ ຈັກຊິຫຼິ້ນໄດ້ຈັ່ງໃດ ບໍ່ຮູ້ຮອດໂທລະສັບ. ປະມານຈັກປີທີ່ຜ່ານມາ? ໄດ້ປະມານ ໂອ້ ຖ້າວ່າຂ້ອຍຂາຍແຕ່ນຳລາວໄດ້ 8 ປີ 9 ປີ. ຕອນນັ້ນແຫຼະ ຊ່ວງນັ້ນບໍ່? ຈົນຮອດ 11 ປີ ຈົນຮອດ 12 ປີ ເອົາ ແລະດຽວນີ້ບໍ່ໄດ້ຂາຍແລ້ວ. ເພາະວ່າເພິ່ນບໍ່ໄດ້ຂາຍເຄື່ອງແລ້ວເດ້ດຽວນີ້. ຄືຈັ່ງວ່າເຫັນໃນຄລິບເຈົ້າ ທັງອ້າຍແມັກເລາະຕະຫຼາດຕານີ້ ເພິ່ນມາອຸດໜູນຮ້ານຄ້າໃໝ່ບໍ່? ເພິ່ນ ຊິແມ່ນຕິ ເພິ່ນອຸດໜູນຢູ່ບໍ່? ທັງອ້າຍ ກັນເຮົາໄປຮຽນ. ເອົາ ເອົ້າ ໃຜຊິຖ່າຍຄລິບ ພໍ່ເຈົ້າບໍ່? ແມ່ນ. ອໍ ບ່າວບຸນຄົງ. ໂດຍ. ໄປເປີດອັນນັ້ນໃໝ່ນະ ອັນນີ້ຮ້ານຄ້ານ້ອງໄຊນະ ເປີດເລີ່ມຮ້ານຄ້ານີ້. ແມ່ນ. ເຫັນຍາຍລາວ ພີ່ນ້ອງເອີຍ ຊິຮູ້ດີເນາະ. ເພິ່ນມາສົ່ງໝູ ເພິ່ນໃຫ້ເຮົາລ້ຽງ. ສົ່ງໝູ? ແມ່ນ. ໝູຕຸ້ຍໆນີ້ບໍ່? ແມ່ນ. ເອົາມາໃຫ້ເຈົ້າລ້ຽງ? ແມ່ນ. ໝູຕຸ້ຍໆຫັ້ນແຫຼະ. ຄັນໝູອັນນີ້ກະລ້ຽງບໍ່ໄດ້ແຫຼະ. ເອົາ ອັນວ່າທາງອ້າຍແມັກລາວ ອັນນັ້ນບໍ່ ລາວຊື້ມາໃຫ້ລ້ຽງຊື່ໆນີ້ບໍ່ ຫຼືວ່າມີທາງຜູ້ໃຫຍ່ທາງລາວ? ບໍ່ ເພິ່ນຊື້ມາໃຫ້ລ້ຽງຊື່ໆ. ເພິ່ນຊື້ມາແລ້ວເດ້ ຈັກເພິ່ນຊິເຮັດຈັ່ງໃດ ມີແຕ່ຄິດຮອດເຮົານີ້ແຫຼະ ເພິ່ນວ່າ. ເອົາໃຫ້ເຮົາລ້ຽງນີ້ແຫຼະ. ອ້າວ ພໍດີທາງບ່າວຕູນກໍເຫັນນະພີ່ນ້ອງເອີຍ ເຫັນອັນທາງບ່າວບຸນຄົງເນາະ ພໍດີທາງຍາຍອ້າຍລາວກໍຂ້າມມາພີ້ ແລ້ວກໍຖ່າຍການຖ່າຍງານລາວແຫຼະ ຄືຮູ້ຫັ້ນແຫຼະເນາະ ທາງອ້າຍແມັກພີ່ນ້ອງເລາະຕະຫຼາດຕາລີນະ ເຫັນລາວໃສ່ກຸບຂາດຢູ່ດອກ ໂອ້ຍ ແມ່ນແລ້ວນີ້ວ່າ. ບໍ່ ລາວປ່ຽນກຸບໃໝ່ແລ້ວ. ປ່ຽນແລ້ວບໍ່? ບໍ່ ເຫັນລາວປ່ຽນກຸບໃໝ່ແລ້ວ. ເອົາ ກຸບນັ້ນຢ້ານຕາຍແລ້ວບໍ່ຈັກເນາະ. ຄັກແນ່ເດ້ຊະເນາະ ສູ້ຊີວິດອີ່ຫຼີກຸບ. ໂອ້ ຄັກແລ້ວ ເປັນເອກະລັກອ້າຍລາວເດ້ນະ. ດຽວນີ້ເພິ່ນປ່ຽນກຸບໃໝ່ ແຕ່ກຸບຂາດຄືເກົ່າ ແຕ່ຈັກເພິ່ນເຮັດແນວໃດ ເພິ່ນເຮັດຂາດບໍ່ຈັກເນາະ. ແຕ່ງແຫຼະ ແຕ່ງເລີຍ ກຸບແຕກ ເອື້ອຍໄດ້ຂ້ອຍຊິລົງ. ເອົາ ກໍພໍດີແລ້ວພີ່ນ້ອງເອີຍ ໂອ້ລົມເນາະ ຖາມທາງນ້ອງໄຊ ດຽວທາງບ່າວຕູນລົງໄປພຸ້ນແຫຼະ ດຽວຊິແວະໄປອຸດໜູນນຳຫຼານ ໂດຍ ຢູ່ຮ້ານເປີດໃໝ່. ສົມມັນນີ້ມັນຕ້ອງຂຶ້ນຮ້ານນີ້ ມັນຕ້ອງມີໄດ໋ ຂຶ້ນຮ້ານ ມີ ນະ ຊິລ້ຽງນະບ່າວເລີຍ. ແມ່ນບໍ່? ກ່ອນຈະເປີດຮ້ານ ກ່ອນຈະເອົາເຄື່ອງມາຂາຍ ເພິ່ນຕ້ອງເຮັດ ຫາແຂກຄົນມາຂຶ້ນຫຍັງແດ່ເດ້ແຕ່ເກົ່າ. ແມ່ນ. ມັນຈັ່ງ ແຕ່ບັດນີ້ໄວລຸ້ນໃຈຮ້ອນນະເດ. ມັນຈັ່ງຊິເປັນຮ້ານຄ້ຳຮ້ານຄູນຫັ້ນນະ. ແມ່ນ. ໄວລຸ້ນໃຈຮ້ອນລັດເລີຍ ຄ່ອຍມາສະຫຼອງນຳຫຼັງ. ແມ່ນ. ຄັກໆໆໆ ໂພດໂພ ຢາກຂາຍໃຫ້ມັນທັນປີໃໝ່ເດ້. ຢາກຈັດແຈງໃສ່ປີໃໝ່ນີ້. ແມ່ນ. ໄລ່ຫຍັງແດ່ແລ້ວນະ? ໄລ່ຫຍັງແດ່ແລ້ວ? ເຊັກຢູ່ບໍ່ເຄື່ອງໃນຮ້ານນະ? ມີຫຍັງແດ່ແລ້ວ? ອັນທີ່ບໍ່ມີເດີ. ສະບູອາບນ້ຳ ໂອ້ຍ ຫຼາຍຢ່າງຢູ່ ຫຼາຍຢ່າງຢູ່. ໂດຍ. ໂຕກໍຕ້ອງເບິ່ງເດີ ບໍລິເວນໃກ້ບ້ານເຈົ້ານະ ວ່າເພິ່ນມັກນິຍົມໃຊ້ແບບໃດ. ພວກສະບູຢາສີຟັນແມ່ນຫຍັງຕ່າງໆ ທີ່ວ່າມັນເຕັມ ອັນນີ້ມັນຈຳເປັນແບບວ່າ ຂອງໃຊ້ເດ້ທຸກວັນ ຈັດແຈງເບິ່ງ. ເອົາ ຈັ່ງໃດກໍຂາຍໃຫ້ມັນໆ ໃຫ້ເຮັງໆປັງໆເດີ ຕ້ອນຮັບປີໃໝ່ເດີ. ໃຈ. ພຸ້ນລະ ລົງໄປພຸ້ນ ດຽວຊິອຸດໜູນຊ່ອຍ ດຽວມີເວລາຊິແວະເຂົ້າໄປອຸດໜູນ. ໂອເຄ. ດີລະ ດີລະເນາະ. ແຕ່ ຮະ ແມ່ນຫຍັງ ເຜິ້ງ? ແມ່ນ. ອ້າວ ເຈົ້າບໍ່ເຫັນບໍ່? ບໍ່ ລາວເຮັດບໍ່? ລາວ ຮະ? ລາວເຮັດ. ຈັ່ງວ່ານີ້ແຫຼະ ລາວວ່າເຫັນ ລາວວ່າເຫັນອັນນີ້ມື້ເວັນນີ້ ເບິ່ງແດ່ເປັນພຽບຢູ່. ເພິ່ນແມ່ເອົາ ເພິ່ນຊິແຍ່ເຮັດຫຍັງເພິ່ນເນາະ? ຮະ? ແຍ່ໃສ່ໄມ້ເອົາເດີ. ເພິ່ນອຸດໄວ້ໄດ້ນະ. ຕົກໃຈ. ຕອດຈັ່ງເວັດນະ. ຊື້ເລີຍເລກຫວຽດ. ບໍ່ຢາກຊື້ແຫຼະ ລຶບນຳເລກມັນພໍແຮງເລີຍ. ເອົ້າ ໃຜຊິຊື້ຫຼາຍເນາະ. ມືໃສ່ເລກມາ ພັດບໍ່ອອກເລກມາ ມືບໍ່ໄດ້ໃສ່ກໍພັດອອກ. ໂອ້ຍ. ໂຕຕ້ອງຕາມຕະຫຼອດແມ່. ເລກຄວາຍກໍຄືກັນ ມື້ນັ້ນວ່າຊິໃສ່ ໃສ່ເພິ່ນປິດເລກແລ້ວ ເພິ່ນອອກເລກຄວາຍ. ບຸນໂຕບໍ່ຮອດ ຈອດບໍ່ເຖິງ ມັນກໍແນວນັ້ນແຫຼະ. ຄືກັບນ້າບ່າວເຮົານັ້ນແຫຼະ ລະໃສ່ປ່ອງ 100,000 ເພິ່ນບໍ່ທັນເອົາຂຶ້ນຫົວຄົວ. ພັດດຽວນີ້ໃສ່ປ່ອງ 100,000 ເລກ ແລ້ວຫຍັງກໍອອກ ມື້ ມື້ໃດ? ມື້ ມື້ຊືນນີ້ບໍ? ອອກເລກ ເລກ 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 ວິດເລກກະຕ່າຍ ເລກຫຍັງເກາະ? ເລກໝາ ເລກໝາ ຫຼັກຫຍັງເລກໝາ? 13 ລ້ານເລີຍ. ຫຼັກສອງ ຫຼັກສອງ ແມ່ນ 211 ຊິແມ່ນຕິ ແມ່ນນະເນາະ ເຮົາບໍ່ຮູ້ເລື່ອງເລກປານໃດ. ຂະໜາດວ່າບໍ່ຮູ້ເດ້ນີ້ ຂະໜາດວ່າບໍ່ຮູ້ເດ້ ຍັງເບິດເປັນເທົ່າໃດນີ້? ບໍ່ ໝົດ ເຮົາບໍ່ເຄີຍໃຊ້ເລກ ເຮົາໃຊ້ບາງເທື່ອກະປ໋ອງ 1000 ນັ້ນແຫຼະເຮົາວ່າໝົດ. ບໍ່ໄດ້ກິນຂະໜົມຊ້ຳ 3000 ບໍ່ໄດ້ກິນຊ້ຳ ອົດ ອົດ. ເອົາ ໂອເຄ ພີ່ນ້ອງເອີຍ ໄປ ເພື່ອເປັນການບໍ່ເສຍເວລາ ດຽວໃຫ້ທາງອີ່ຫຼ້າເພິ່ນໄປໂອ້ລົມກັບເພື່ອນໆເພິ່ນກ່ອນນະ. ຊິຖ່າຍຄລິບແນວໃດ ເຮົາກໍຍັງບໍ່ຮູ້ຄືກັນນີ້. ຂະມັງເລີຍບາດນີ້ ຂະມັງຂອງແທ້ເລີຍບາດນີ້. ແມ່ນ ຕາຍຄັກພີ່ນ້ອງເອີຍ ຄົນເກັ່ງຄືເຈົ້ານີ້ບໍ່ວ່າເນາະ. ບໍ່ວ່າແຫຼະ ບໍ່ຮູ້ແຫຼະ ຊິຖ່າຍຄລິບຫຍັງນີ້. ພຸ້ນແຫຼະ ໂອ້ລົມໄກດອກໝູ່ຄູ່ຢູ່ ໄດ້ຢູ່ດອກເນາະ. ເອົາ ຢູ່ດີມີແຮງ ໂດຍ ສະບາຍ ສະບາຍດີ ສະບາຍດີລະ. ພໍດີດຽວເຂົ້າໄປຢ້ຽມຢາມທາງຕູ້ນ້ອຍກ່ອນພີ່ນ້ອງເນາະ. ມາແຕ່ສະຫວັນ ແລ້ວກະບໍ່ໄດ້ຢູ່ຊື່ພີ່ນ້ອງເອີຍ. ໂອ້ ຈັ່ງແມ່ນລຸແທ້ໆ. ເຕຍນະ ຄົບ. ເຮັດໃຫ້ມັນເຕັມເລີຍບໍ່? ເຮັດໃຫ້ມັນເຕັມເລີຍແມ່ນບໍ່? ເອີ ຕາຍຄົນນັ້ນ. ແມ່ເອື້ອຍນີ້ເນາະ. ໂອ້ຍ ໃຫຍ່ກວ່ານີ້ກໍບໍ່ມີແລ້ວບໍ່ ເລື່ອຍກະ? ອໍ ມີແຕ່ຊ່ຳນີ້. ເຫຼັກ ຊ່ຳນີ້ ເຫຼັກຕະປະນະກໍບໍ່ມີບໍ່? ມັນຕັດຍາກເດ້ເນາະ. ຮະ? ມັນຕັດຍາກເນາະ. ເອີ ເລື່ອຍບໍ່ເຂົ້າກໍ ຄ່ອຍປາດໄປບາດນີ້. ບໍ່ເຄີຍຢຸດເຄີຍຢ່ອນພີ່ນ້ອງເອີຍ ມາເຮັດຕະຫຼອດ ຍອມຮັບເລີຍ. ໄປຊິຊື້ເລື່ອຍໄມ້ ມັນຈີນມັນບໍ່ເປີດ. ອໍ ເພິ່ນກັບບ້ານບໍ່? ຮະ? ເພິ່ນກັບບ້ານເນາະ. ແມ່ນ ແຕ່ວ່າມັນພັກ ມັນແບບເມືອສະຫວັນຊື້ເຄື່ອງ ແຕ່ເກົ່າມັນບໍ່ໄດ້ພັກເດ້. ເອີ ຄ່ອຍຕັດໄປພີ່ນ້ອງ. ເຂົາຈະເອົາສ່ວນໂຕນີ້ນະ ມາວາງໂຕນີ້ບໍ່? ແມ່ນ. ເອີ ວາງທາງກາງແຫຼະ. ມັນໂດດເນາະ ອ່ອນກໍອ່ອນ ອ່ອນເລີຍ ປາດໂທ້ ໂພດໂພ. ແຕ່ວ່າເຂົ້າຢູ່. ເອີ ມັນຊື້ໃໝ່. ແຕ່ວ່າມັນບໍ່ຄົມ. ເອົາ ເປັນຈັ່ງໃດ ໝານຢູ່ບໍ່? ລົງໄປຫາເລາະຊື້ໄກ່ນັ້ນ ໄດ້ຈັກໂຕ? ໄດ້ສີ່ໂຕ. ໄດ້ສີ່ໂຕ. ສີ່ໂຕ. ໂອ້ຍ ຮອດສະຫວັນພຸ້ນນະ. ຮອດສະຫວັນ. ເອີ ໄປຮອດ ຮອດໃສ? ແຖວໃດສະຫວັນ? ແຖວອັນນັ້ນ ນາເຊງ. ແຖວນາເຊງ. ໄດ້ໄກ່ຕົ້ມສີ່ໂຕ. ໄກ່ປ້ຳນີ້ໄດ້ຫ້າໂຕ. ໂອ້ ໄກ່ປ້ຳນີ້ໄດ້ຫ້າໂຕ. ອັນຊື້ໄກ່ປ້ຳເຂົານີ້ ອັນນັ້ນບໍ່ ອັນວ່າ ມັນຊື້ມາໄວ້ຂາຍ ເຂົາ ພວກເຂົາຫຼິ້ນໄກ່ຕີ ທີ່ເພິ່ນຫຼິ້ນໄກ່ຕີໄກ່ຫຍັງນີ້ບໍ່? ເອີ ແລ້ວເພິ່ນຊື້ໄປໄກ່ປ້ຳ ເປັນລາຄາກວ່າ ແຕ່ມັນຂາຍຊ້າ ກັບໄກ່ອ່ອນສອງໂຕນະ ໄກ່ອັນລາຄາໄກ່ຕົ້ມນຳໂຕນັ້ນ. ໂຕນັ້ນລາຄາໄກ່ຕົ້ມ. ຊື້ 200,000 ເລີຍ ໂຕໜຶ່ງນະ. ໂອ້ຍ ຢູ່ສະຫວັນຕະຫຼາດແຮງກະເຕັກພຸ້ນເນາະ. ເທົ່າໃດ? 250,000 ຕໍ່ໂຕ. ເປັດໂຕ 300,000 ເຂົາບໍ່ຊື້ຈັກໂຕເລີຍ. ເຂົ້າຕະຫຼາດສະຫວັນເຂົາຫາແພງເພິ່ນມາ ຢູ່ບ້ານນາຄືກັນເດ້. ແຖວບ້ານນາ. ແຖວບ້ານນາກໍເວົ້ານ້ອຍໆ ເອີ້ນ 150,000. ເອີ ເວົ້າບໍ່ຊື້ ຢ່າມາໂຕເປົ່າ ຊື້ມາຈະຕາຍນະ. ມັນຮ້ອນຊ້ຳເນາະ. ຕາຍລຸກຊ້ຳ ຢາກໄດ້ຄ່າລົດແພງລຸກຕື່ມເພິ່ນເຈົ້າ ບໍ່ລຸກດອກ ຄ່າລົດນີ້ກໍໄດ້ຢູ່ດອກ ຂາຍ. ມັນບໍ່ໄດ້ ຊື້ໜ້ອຍ. ມີໂຕງາມເລີຍພີ່ນ້ອງ ໂຕໃຫຍ່ຊ້ຳນີ້. ຮະ? ມີແຕ່ໂຕງາມປະ? ຊື້ໄກ່ມັນ ໄກ່ຕີ ໄກ່ຕີເຂົາ. ທີ່ເພິ່ນປ້ຳ ທີ່ເພິ່ນຂັດອອກມາ ທີ່ບໍ່ນັ້ນແມ່ນບໍ່? ມັນບໍ່ຜ່ານ ເຂົາ ມັນບໍ່ ຂາຍແກ່ປ້ຳ. ອໍ ທີ່ວ່າມັນບໍ່ຜ່ານເນາະ. ໄກ່ຕົກເກດວ່າຊັ້ນຊະ. ຕົກເກດ. ເພິ່ນຂັດເອົາໄວ້ເຂົ້າສະໜາມແລ້ວ ບັດນີ້ມັນບໍ່ຜ່ານແລ້ວ ກໍເລີຍແຍກອອກມາຂາຍຕ່າງຫາກເນາະ. ຊື້ຕົ້ນ 300,000 ປາຍນະ. ຊື້ໂຕ 500 ບາດ. ໃຫຍ່. ອັນໝູ່ຢາກໄດ້ຂາຍໄດ້ຢູ່ 500,000 ຫຼືວ່າ 600,000. ຫາກມັນຈັກຊາກຊື້ໄກ່ນີ້ ບໍ່ ພວກເດັກນ້ອຍມັນບໍ່ມີເງິນນະ. ເອີໆ ເວົ້າແມ່ນເວົ້າແລ້ວພີ່ນ້ອງເອີຍ ວ່າຜູ້ໃດຊິຂຸນລູກມັນຂາຍນີ້ ຕ້ອງຫາຊື້ພໍ່ພັນແນວນີ້. ເພາະວ່າມັນອາໄສມັນງາມຫັ້ນນະເນາະ. ງາມ ໃສມັນງາມ. ລົງຈັກມື້ເກາະ? ມື້ ສາມມື້ເລີຍ. ສາມມື້ນີ້ເນາະ ໄປທັງມາສາມມື້ນະ. ນອນຢູ່ພຸ້ນສອງຄືນ. ໄປຄືນມາ ເພິ່ນສາມມື້. ນອນພຸ້ນສອງຄືນ ສອງຄືນສາມມື້ບໍ່? ແມ່ນບໍ່? ທັງໄປທັງມາເພິ່ນສາມມື້. ວ່າຊິຢູ່ອີກ ບອກ ໂອ້ຍ ໄກ່ມັນປີໃໝ່ ມັນເອົາແພງໂພດ. ໃຜກໍວ່າຈົ່ງມ້ຽນກິນປີໃໝ່ ໃຜກໍວ່າຈົ່ງມ້ຽນກິນປີໃໝ່. ອັນນີ້ກໍນີ້ແຫຼະ ໄວ້ ອັນນີ້ກໍໄວ້ຂາຍຊ່ວງປີໃໝ່ນີ້. ຈັ່ງວ່າບໍ່ໄດ້ໄປເລາະນະ. ແມ່ນ ເອົາໄວ້ ດຽວເພິ່ນມາຫາຊື້ເອົາດອກ ເພິ່ນກິນຕົ້ມນະ. ກະເທີນໄກ່ນ້ອຍ. ເອີຍ ສະບາຍດີ ສະບາຍດີ. ເອົາເປັນຫຍັງນ້ຳຕານນະ? ຫ້ວຍ ສົ້ມຫຍັງອີກເຮີ້ຍ? ແຕ່ວ່າເຄີຍກິນບໍ່? ສົ້ມຫຍັງ? ຕຳບັກຍົມໃສ່ຂ່າ ໃສ່ ຕຳບັກ ໃສ່ຫົວສີໄຄ ຕຳບັກຍົມໃສ່ຂ່າ ໃສ່ຫົວສີໄຄນຳ ໃສ່ປີກໄກ່ນຳເດີ. ເອົາ ໂອເຄ ດຽວລາວບ່າວໄປກິນນຳດອກ. ເອີ ລາວບ່າວໄປກິນນຳ. ໂອ້ຍເນາະ ເລື່ອຍກໍໄດ້ ຮະ ນີ້ ແລ້ວກັນບານມັນໜີບເລີຍເດ້ເຮົາວ່າ ບ້ຽວໝົດເລີຍນະ. ເອີ ໂອ້ຍ ເງິນອ່ອນບ້ຽວແຕ່ ເທົ່າໃດ ອັນໜຶ່ງນັ້ນນະ? 50,000 ບາດ. ອັນນ້ອຍໆນີ້ນະ 50,000. ໂອ້ ຕະກີ້ 30 ໄດ້ ເຂົາຊື້ໄດ້. ດຽວນີ້ມັນ ມັນຂຶ້ນບາດນີ້. 30 ຊື້ຕະກີ້ ຊື້ຍົງພີນ ຊື້ແດງໆ 30. ຄໍຕີນຄືກັນນີ້ ຊື້ແຕ່ເກົ່າ 50 ນີ້ 80. ຂຶ້ນໄປເລື້ອຍໆ ນ້ຳມັນແພງຊິແຮງຄັກເລີຍ. ຄໍຕີນກໍຂາຍຕີນນ້ຳມັນເນາະ. ເອີ ຄ່າລົດແພງວ່າ. ແມ່ນ. ເບິ່ງດຽວນີ້ 300,000 ໄດ້ລົດໃຫຍ່ກະ ນັ່ງໂດຍສານນີ້ 300,000 ລົດໂດຍສານ 250,000 ມາກິນນີ້. ເອີ ເຄື່ອງເຂົາເບົາ ຄົນຮູ້ຈັກກັນ. ໂອ້ຍ ແພງໂພດ ໄກ່ສີ່ຫ້າໂຕ ຢາກໄດ້ບໍ່ໄຫວເງິນດອກ. ຈາກນີ້ໄປເມືອຮອດສະຫວັນນະ 300,000 ບໍ່? ຄັນລົດຕູ້ນະ 300,000 ນີ້. ເອີ ມື້ນັ້ນເຂົາໄປ 250,000. ເອີໆ ຊຸດກ່ອນ 200,000 ທ່ຽວແລ້ວນີ້ຂຶ້ນມາ 200,000 ພາດ 250,000 ທ່ຽວນີ້ມັນປະກາດອີກ 300,000 ລະຕົວ. ຈັກແນ່ ເມືອຈານລາວຖ່າຍແລ້ວນີ້. ຮະ? ເມືອຈານລາວຖ່າຍຄລິບແລ້ວເມືອສະຫວັນນັ້ນ. ບໍ່? ລົດຕູ້ເທົ່ານັ້ນແຫຼະ. ໂອ້ ດີແຕ່ຄົນຮູ້ຈັກກັນຢູ່ເດ້ນີ້. ເອົາໄປຊັ້ນລະແວງເນາະ. ສະບາຍດີເອື້ອຍ ສະບາຍດີເນາະ. ໃສອັນມື້ໃດເພິ່ນມາເຂົ້ານ້ຳປະປານະ? ຮະ? ເຂົາເວົ້າວ່າແລ້ວປີໃໝ່ນີ້ກ່ອນ. ຫຼັງປີໃໝ່ບໍ່? ໂອ້ ຕໍ່ນີ້ເດີນີ້ເນາະ. ໂອ້ຍ ຄັກແລ້ວ ຄັກແລ້ວ ໄດ້ນ້ຳໃຊ້. ໂອ້ຍ ສາທຸແລ້ວ ເນາະ ເປັນຂອງເຈົ້າຂອງເນາະ. ນ້ຳຫາແນວນີ້ນະ ບໍ່ກຸ້ມຮອດເຂົ້າກິນ. ສຸດແຕ່ຫາເນາະ. ໄດ້ຊື້ມາສອງເປົາ ເງິນເພິ່ນໃຫ້ 7 ລ້ານແລ້ວ. ອັນນັ້ນບໍ່? ຊື້ເຂົ້າສອງເປົາ. ໂອ້ ໄວ້ຊື້ລາງເທື່ອຊິຫາເງິນຕື່ມ ຊິຊື້ລົດໃຫ້ລູກສາວໄປຮຽນ. ລົດອັນໃດນະ? ລົດມືສອງ. ລົດມືສອງ ລົດຈັກນີ້? ແມ່ນ. ເອີ ຖາມຢູ່ ເຂົາຢາກໄດ້ 8 ລ້ານ. ລົດຢູ່ໃສ 8 ລ້ານ? ໄທ ລົດນີ້ຊື້ໄດ້ ລົດເຂົາຈຳ ງາມ ຍັງງາມຢູ່. ລົດໄທ? ລົດໄທ. ເວັບໄທ. ເພິ່ນຈະຂາຍ 8 ລ້ານ ປະມານໝື່ນກວ່າບາດ. ແບບດຽວ ແບບດຽວກັບຂອງເຮົານີ້ບໍ່? ແມ່ນ. ນີ້ບໍ່? ສີແບບລົດຊາວລ້ຽງນີ້ ສີລົດຊາວລ້ຽງ. ບໍ່ ລົດອັນຄືກັນກັບລົດລາວນະ. ບໍ່ ສີນີ້ລົດແບບນີ້ ນີ້ລົດແບບນີ້ ລົດແບບນີ້. ໂອ້ ຮອນດ້າໄດ໋. ຢູ່ໃສ? ຢູ່ສະຫວັນ. ຢູ່ສະຫວັນພຸ້ນ. ຢູ່ເຮືອນເຖົ້າແກ່ຂ້າງເຮືອນນັ້ນ. ເຂົາເຄີຍຈຳລົດນຳລາວແຫຼະ ເຂົາບໍ່ເອົາ ມັນຂາດ ເຂົາຂາຍໃຫ້ຂ້ອຍ. ເຄີຍຂາຍຄັນນັ້ນຄືກັນແຫຼະ ເຂົາຈຳຄັນນີ້ຄືກັນ ເຂົາຈຳລາວຂາດແລ້ວມາຂາຍໃຫ້ຂ້ອຍ ລາວບໍ່ຂາຍຜູ້ອື່ນລາວວ່າ. ໂດຍ. ເຂົາວ່າເຈົ້າຊອກເງິນລົດ ຂ້ອຍຊິຂາຍໃຫ້ ຂ້ອຍວ່າ ເອີ ເບິ່ງກ່ອນ ຂ້ອຍວ່າ ເງິນຂ້ອຍຊິເຂົ້າເບິດລ້ານປາຍແລ້ວ ຍັງເຫຼືອເງິນເພິ່ນໃຫ້ 7 ລ້ານ ຍັງເຫຼືອຢູ່ 5 ລ້ານ. ຊິໂຮມເບິ່ງ ຊິຫາຕື່ມກ່ອນ. ຊິຊື້ໃຫ້ລູກສາວ ຊັ້ນມັນຍາກ ຢາກໄປລົດພໍ່ ພໍ່ໄປຂາຍ ໄປ ຢາກຂີ່ນຳໝູ່ກະ ໄປວຽກ ມັນຍາກ ມີສອງຄົນສາມຄົນ ມັນຂີ່ບໍ່ໄດ້ຫັ້ນ. ອັນນີ້ ໄປລົດ ແມ່ໄປຮອດບ້ານດົງກໍມັນຍາກ ຍາກ ໃຜຊິເປັນຄົນ ໃຜຊິເປັນໄປເອົາ ບັດລົດຖີບໄຟຟ້ານີ້ ບໍ່ມີໄຟຟ້າສາກຊັບ. ໂອ້ ເປັນວ່າຫາຊິງ່າຍຢູ່ ມັນພັດບໍ່ໄຫວເດ້ເນາະ ຂີ່ ໂອ້ຍ ບໍ່ໄຫວ ມັນໄປສາກນຳເຮືອນເຂົາເຈົ້າຫັ້ນນະພີ່ນ້ອງ ນຳເຂົາ ຍາມເຂົາໃຈດີ ໃຄ ຍາມເຂົາໃຈຮ້າຍ ຜິດກັນບໍ່ໄດ້ຂີ່. ເມື່ອຍແນວນັ້ນແຫຼະ ເພາະວ່າມັນ ເດັກນ້ອຍມັນໄດ້ ເຮົາອັນນີ້ພີ່ນ້ອງເອີຍ ເພາະມັນໄປສາກເຮືອນໝູ່ແຫຼະ. ໂອ້ຍ ລົດຖີບໄຟຟ້າເຮົາຮູ້ຢູ່ແລ້ວວ່າມັນຕ້ອງໃຊ້ເວລາສາກເພື່ອຊິເຕັມ. ຂະໜາດໄປສາກໂທລະສັບ ບາງເທື່ອຖືກບາງເຮືອນເຂົາຫາກະສຽບປຶບ ໄປຈະໄດ້ປັບກັບມາເຂົາຖອດປະມ້ຽນລະ. ແນວນັ້ນແຫຼະ ເຂົາບໍ່ຢາກໃຫ້ສາກ ເຂົາໃຊ້ເນາະ ເຮົາຮູ້ໝູ່ຖອດແລ້ວ ບໍ່ສາກເລີຍແຫຼະ. ເຮົາກໍເບິ່ງແບັດກໍຮູ້ຢູ່ດອກເນາະ. ມັນເຕັມບໍ່ເຕັມເນາະ. ໄປສາກ ເຂົາສາກເດີ ເຂົາວ່າ ສາກໂລດ ສາກໂລດວ່າ ໄປປຸບ ເຂົາຖອດປັບເລີຍ. ບໍ່ ເພິ່ນວ່າເພິ່ນສາກ ຂີ່ລົງມາ ມາຈອດໄວ້ ຕື່ນມາໄປຮຽນ ບັດກັບມາແທບຊິບໍ່ໄດ້ນະ. ແມ່ນ ມັນລົດເນາະ ຊິວ່າຈັ່ງໃດ. ບໍ່ ຫາເງິນບໍ່ໄດ້ ເງິນ 5 ລ້ານ 7 ລ້ານ ຍັງຢູ່ 5 ລ້ານ ຈົ່ງມ້ຽນຊິຊື້ລົດໃຫ້ລູກນີ້. ບໍ່ໄດ້ເຮັດຫຍັງດອກ ບໍ່ທ້ອງມັນດອກ ເຊີນມັນຢາກໄປຮຽນບ້ານດົງ ມັນຢາກຮຽນຕໍ່. ເວລາໄປສົ່ງມັນກໍບໍ່ມີ ຢາກໄປຂາຍໄກ່ນະ ຢາກໄປຊື້ໄກ່ນະ ໄປສົ່ງມັນໄດ້. ກະຢ່າ ເພິ່ນໃຫ້ເງິນ 7 ລ້ານນີ້ ຊິໂຮມຊື້ ຊິຫາຄ່າບືນກ່ອນຈັກຖ້ຽວ ບອກລາວເດ້. ຄ່າໃຫ້ຂ້ອຍເດີວ່າ. ຫາຄ່າຈັກຖ້ຽວກ່ອນ. ບອກໃຜນະ? ບອກຜູ້ຂາຍລົດຫັ້ນລະ. ອໍ ຜູ້ຂາຍ ຫ້ວຍ ຂາຍໃຫ້ໃຜ? ວ່າໃຫ້ຂາຍໃຜ ເຈົ້າຂາຍຂ້ອຍເດີວ່າ ຄົນຮູ້ຈັກກັນນະ. ຈອງໄວ້ຄັນນີ້. ໂອ້ຍ ເນາະ ເຮົາກໍມີແຕ່ວ່ານີ້ແຫຼະ ຄ່ອຍສູ້ໄປເນາະ. ຄ່ອຍສູ້ໄປ. ໂອ້ຍ ໄດ້ຢູ່ດອກ ຍາມເພິ່ນໃຫ້ລະ 7 ລ້ານ ເຫຼືອຫຼາຍເດ້ ເຫຼືອ 5 ລ້ານພຸ້ນ. ໂດຍ ລົດນະ 8 ລ້ານຊັ້ນບໍ່? 8 ລ້ານກີບ. ແຕ່ວ່າຊິເອົາດີເພິ່ນຊິລົດຢູ່ບໍ່ຈັກ. ຮະ? ຖ້າວ່າຊິເອົາດີເພິ່ນລົດຢູ່ບໍ່ຈັກວ່າ. ເຂົາຈຳນຳລາວ 7 ລ້ານ 5 ລາວເວົ້າ. ແມ່ນບໍ່ແມ່ນ ຂອງເຮົາ ລາວເຫັນເຂົາເຫັນເຮົາຢາກໄດ້ແລ້ວ ເຂົາຢາກເວົ້າແພງເນາະ. ແມ່ນ. ບໍ່ ກໍບໍ່ຊື້ໄດ້ລົດໄຖນະ. ເຮົາຍັງບໍ່ໄດ້ຕິດຈັກລອງດອກ ຕິດຈັກລອງກ່ອນ ຈັ່ງວ່າ ຈັ່ງຊິຮູ້ເນາະ. ລອງເບິ່ງ ລອງເບິ່ງເນາະ. ເປັນຫວັດເດ້ນີ້ ເປັນຫວັດແຫຼະ ຕາຍ ໄປນ້ຳຮ້ອນກໍຍັງເປັນຫວັດເນາະ. ເຮົາກໍນຶກວ່າໜ້າໜາວ ບໍ່ແມ່ນເນາະ ໄປຕາກແດດໄດ້ເດ້ ບໍ່ສຳບາຍເດ້ນະ ກິນຢານຳ. ເອົ້າ ມັນຮ້ອນອີ່ຫຼີເດ້. ຢາມີຢູ່ໃນ ໄຄຢູ່ ສາ ຄັນບໍ່ມີ ເຮົາຊິເອົາທິບຟີໃຫ້ກິນ. ເຮົາມີຢູ່ ເຮົາມີທິບຟີແຝງສີຂຽວນະ. ຄັນມີໄຄຢູ່. ເອົາໃຫ້ຕັ້ງຕູ້ນ້ອຍອັນແດ່ໄມ້ກ່ອນພີ່ນ້ອງເອີຍ ຕ່າງເຊົາເມື່ອຍແຫຼະ ນັ່ງໂອ້ລົມນຳລາວ. ມາດີໃຈນຳລາວເນາະ. ຊິໄດ້ນ້ຳໃຊ້ລະບາດນີ້ ເປັນຂອງເຈົ້າຂອງແລ້ວ ໂອເຄແລ້ວເນາະ. ໄປພີ່ນ້ອງ ດຽວເບິ່ງໄກ່ກ່ອນຈັກໜ້ອຍໜຶ່ງ ນີ້ໂຕງາມ. ແມ່ ບໍ່ໄດ້ຊື້ຂະໜົມມາຕ້ອນໄດ້ມື້ນີ້ເຮີ້ຍ. ໂດຍ ເນາະ. ໂອ້ຍ ມື້ໜ້າ ມື້ໜ້າ. ເບິ່ງແດ່ພີ່ນ້ອງເອີຍ ຄັກອີ່ຫຼີນີ້. ໂອ້ ໜວດແທ້ໂຕນີ້. ໂຕນີ້ເປັນພະມ້າບໍ່ນີ້? ພະມ້າເດ້. ໂອ້ ມີໂຕງາມ ແມ່ນເບິດເລີຍຊຸມນັ້ນກະ. ໂຕນີ້ນະ ໃຫ້ລູກຊາຍນະລ້ຽງ. ອັນນີ້ນະ ໂຕໜວດໆນີ້. ໂອ້ ໜວດໆນະ ມັກໂຕນັ້ນບໍ່? ມັກໂຕໜວດ. ຄັກລະ ຄັກລະ. ເປັນຫຍັງ? ຮ້ອນທ້ອງແຫຼະ ນີ້ບາດນີ້. ເອົາ ໂອເຄ ພີ່ນ້ອງເອີຍ ທັງໝົດຂໍຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີເນາະ. ສຳລັບຄລິບນີ້ທັງໝົດຕູນລ່ຳລາແລ້ວເນາະ. ເຈີກັນຄລິບໜ້າ ຜິດພາດປະການໃດ ກາບຂໍໂທດຂໍອະໄພນຳຫຼາຍໆເນາະ. ນີ້ເປັນເຂົ້າລາວຊື້ມາພີ່ນ້ອງເອີຍ ສອງກະສອບ. ໄປ ຢູ່ດີມີແຮງພີ່ນ້ອງ ສະບາຍດີເດີ.